ະບາຍດີ, ວິດີໂອນີ້ຈະເປັນວິດີໂອກ່ຽວກັບການແນະນຳເລື່ອງຂອງການຈັດການລະບົບສິນຄ້າຂອງລະບົບ BN ເນາະ. ກ່ອນອື່ນໝົດເນາະ, ກ່ອນອື່ນທີ່ວ່າລັອກອິນ, ທຸກໆຄົນລັອກອິນເຂົ້າມາກໍຈະມາເຈີໜ້ານີ້ເລີຍ. ໃຫ້ທຸກຄົນສັງເກດໄປທີ່ເມນູທາງດ້ານຂ້າງເນາະ, ກໍຄືທາງດ້ານສິນຄ້າ. ຕົວນີ້ຈະເປັນການຈັດການທາງດ້ານຂອງສິນຄ້າຂອງລະບົບ BN ເອງ. ດຽວໃຫ້ທຸກຄົນກົດເຂົ້າໄປທີ່ຄຳວ່າສິນຄ້າ. ຫຼັງຈາກນັ້ນເນາະ, ລາຍການສິນຄ້າໃນລະບົບ ຫຼືວ່າໃນຮ້ານຂອງເຮົາກໍຈະລິສຂຶ້ນມາເນາະ. ໃນກໍລະນີທີ່ວ່າທຸກຄົນ ທາງດ້ານແທັບດ້ານເທິງນີ້ເນາະ, ທາງດ້ານແທັບດ້ານເທິງນີ້ ທຸກຄົນສາມາດຟິວເຕີຕາມຍີ່ຫໍ້ຂອງສິນຄ້າ ແລະກະຕາມປະເພດຂອງສິນຄ້າ. ຫຼັງຈາກນັ້ນກໍຄືຕາມປະເພດຍ່ອຍ ແລະກະກຸ່ມສິນຄ້າໄດ້ຕາມສະບາຍເລີຍເນາະ, ໄດ້ຕາມທີ່ຕ້ອງການ. ແລະກະໂຕມາຕົວນີ້ເນາະ ກໍຈະເປັນການຄົ້ນຫາຜ່ານຊື່ຂອງສິນຄ້ານັ້ນເອງ. ຖ້າຜູ້ໃດບໍ່ຈື່ຊື່ ຫຼືວ່າບໍ່ຈື່ລະຫັດຂອງສິນຄ້າ ກໍສາມາດຄົ້ນຫາຜ່ານການຟິວເຕີທາງດ້ານເທິງນີ້ໄດ້ເນາະ. ແຕ່ຖ້າຜູ້ໃດທີ່ວ່າຈື່ຊື່ ຫຼື ຈື່ຊື່ຂອງສິນຄ້າ ຫຼືວ່າລະຫັດຂອງສິນຄ້າ ກໍສາມາດຄົ້ນຫາຕາມຊ່ອງການຄົ້ນຫາສິນຄ້ານີ້ໄດ້ເນາະ. ວິດີໂອນີ້ເຮົາຈະມາສອນກ່ຽວກັບວິທີການເພີ່ມສິນຄ້າໃໝ່ເຂົ້າໄປໃນລະບົບຂອງພວກເຮົາເນາະ. ກ່ອນອື່ນໝົດກໍໃຫ້ທຸກຄົນກົດເຂົ້າມາທີ່ເພີ່ມສິນຄ້າ. ຫຼັງຈາກນັ້ນມັນຈະມີໂຕໂມດອລເນາະ ຂຶ້ນມາທາງຂ້າງ, ແລ້ວໃຫ້ເຮົາກອກຂໍ້ມູນສິນຄ້າທີ່ເຮົາຕ້ອງການເພີ່ມເຂົ້າໄປເນາະ. ຍົກຕົວຢ່າງໃນທີ່ນີ້ເນາະ, ທາງຂ້າພະເຈົ້າເອງຈະກອກສິນຄ້າເຂົ້າໄປ, ຊື່ສິນຄ້າຕົວຢ່າງເນາະ CCTV. ເລກບາໂຄດມີບໍ່? ຖ້າວ່າມີກໍສາມາດກອກໄດ້. ອັນນີ້ຈະເປັນຍີ່ຫໍ້ຂອງສິນຄ້າເນາະ, ຍີ່ຫໍ້ຂອງສິນຄ້າຕົວນີ້ແມ່ນຍີ່ຫໍ້ຫຍັງ? ຍົກຕົວຢ່າງວ່າ ເຮົາຈະເປັນເອົາຟູຈິຊະເນາະ. ຫຼັງຈາກນັ້ນກໍໝວດຫົວໜ່ວຍຂອງສິນຄ້າເນາະ ເປັນອັນ, ແລ້ວກະປະເພດສິນຄ້າເປັນ CCTV ແລ້ວກະປະເພດຍ່ອຍເປັນຫຍັງ? ຄືຍົກຕົວຢ່າງວ່າ ປະເພດຍ່ອຍກໍຈະເປັນເລື່ອງຂອງກ້ອງວົງຈອນປິດເນາະ. ກຸ່ມຂອງສິນຄ້າແມ່ນຫຍັງ? ກຸ່ມຂອງສິນຄ້າຈະເປັນ CCTV ບໍ່ ຫຼືວ່າເຮົາສາມາດເລືອກເປັນຕົວນີ້ນີ້ໄດ້ເນາະ. ໃນທີ່ນີ້ເຮົາຂໍເລືອກເປັນ CCTV ຊະ. ແລ້ວມາຕົວນີ້ເນາະ ຈະເປັນຂໍ້ມູນທີ່ສຳຄັນ ຄືຕົ້ນທຶນເນາະ ເຮົາຈະຕ້ອງໄດ້ກອກເຂົ້າໄປ ລະບົບເຮົາຈຶ່ງສາມາດໃຫ້ຜ່ານ. ຄືຍົກຕົວຢ່າງວ່າຕົ້ນທຶນສິນຄ້າຕົວນີ້ເຮົາຊື້ມາເທົ່າໃດເນາະ? ຊື້ມາ 100 ບາດ. ອັນນີ້ເຮົາຈະເບສຕາມລາຄາເປັນເງິນບາດເນາະ. ລາຄາຂອງສາຂາອັນນີ້ເທົ່າໃດ? ລາຄາຂອງສາຂາ ຄືຍົກຕົວຢ່າງວ່າ 110 ບາດ. ລາຄາຂອງດີລເລີເດເປັນເທົ່າໃດເນາະ? ຍົກຕົວຢ່າງ ອັນນີ້ເຮົາຈະເປັນຂໍ້ມູນທົດລອງເຂົ້າໄປເນາະ. ແຕ່ວ່າທັງນີ້ທັງນັ້ນ ທຸກຄົນທີ່ວ່າເພີ່ມສິນຄ້າກໍຈະຕ້ອງເອົາຂໍ້ມູນຕົວຈິງຂອງຕົວເອງເຂົ້າໄປເລີຍເນາະ. ຫຼັງຈາກນັ້ນກໍເພີ່ມເຂົ້າໄປ ໃນລາຄາຕົວນີ້ກໍຈະເປັນ 130 ບາດ. VIP ເທົ່າໃດ? 140 ຫຼືວ່າຕົວນີ້ 150. ອັນນີ້ກໍຄືລາຄາຈະຂຶ້ນຕາມໂຕທີ່ວ່າລາຄາຂອງສິນຄ້າແຕ່ລະສິນຄ້າເນາະ. ອັນນີ້ຍົກຕົວຢ່າງວ່າໄປ 200. ສິນຄ້ານີ້ມີຊີຣຽວຄວບຄຸມບໍ່? ຖ້າວ່າສິນຄ້ານີ້ມີຊີຣຽວຄວບຄຸມ ກໍສາມາດເປີດຕົວນີ້ເນາະ. ດີຟອລມັນກໍຈະເປັນສິນຄ້າທີ່ມີຊີຣຽວຄວບຄຸມ, ແຕ່ໃນກໍລະນີສິນຄ້າທີ່ວ່າບໍ່ມີຊີຣຽວຄວບຄຸມ ເຮົາກໍສາມາດປິດໄດ້ເນາະ. ໃນທີ່ນີ້ເຮົາຈະເອົາເປັນສິນຄ້າທີ່ມີຊີຣຽວຄວບຄຸມ ເຮົາກໍສາມາດເປີດໄດ້. ລົງມາລຸ່ມກໍຈະເປັນການເບິ່ງວ່າສິນຄ້ານີ້ມີປະກັນບໍ່? ມັນຈະມີປະກັນນັບຕັ້ງແຕ່ 1 ເດືອນ 3 ເດືອນ 6 ເດືອນ 12 ເດືອນ 24 ເດືອນ ແລ້ວກໍ 36 ເດືອນເນາະ. ອັນນີ້ກໍຈະເປັນສິນຄ້າທີ່ວ່າເຮົາຄ້ຳປະກັນໃຫ້ກັບລູກຄ້າ. ໃນທີ່ນີ້ເຮົາຈະເປັນສິນຄ້າທີ່ວ່າຄ້ຳປະກັນຢູ່ 12 ເດືອນເນາະ. ອັນນີ້ກໍຈະເປັນດີເທວ ຫຼືວ່າລາຍລະອຽດຂໍ້ມູນຕ່າງໆ ທີ່ເຮົາຈະຕ້ອງກອກເຂົ້າໄປເນາະ. ໃນກໍລະນີສິນຄ້າທີ່ວ່າເປັນ CPU ບໍ ຫຼືວ່າອີ່ຫຍັງຕ່າງໆ ຫົວຂໍ້ຂອງມັນ ຍົກຕົວຢ່າງເນາະ CCTV ນີ້ ອາດຈະເອົາເປັນ ດຽວຂໍອະນຸຍາດປ່ຽນເປັນພາສາລາວກ່ອນເນາະ. ຫຼັງຈາກນັ້ນເຮົາກໍພິມເຂົ້າໄປເລີຍ ລາຍລະອຽດຄືຫົວຂໍ້ຂອງຕົວນີ້ແມ່ນຄວາມລະອຽດບໍ່ ຈັ່ງຊີ້ເນາະ ຍົກຕົວຢ່າງວ່າເປັນຄວາມລະອຽດສິນຄ້າເນາະ ຄວາມລະອຽດຕົວນີ້ ຄວາມລະອຽດເທົ່າໃດ ຄືຍົກຕົວຢ່າງວ່າເປັນ Full HD ເນາະ. ໃນກໍລະນີທີ່ວ່າຢາກເພີ່ມເຂົ້າໄປກໍເພີ່ມເຂົ້າໄປອີກໄດ້ເນາະ ສອງສາມອັນເຂົ້າໄປໄດ້ເນາະ. ອັນນີ້ກໍຈະເປັນຮູບເນາະ ຮູບຂອງເຮົາເອງຈະເປັນຫ້າຮູບ ບໍ່ເກີນ 200 ເມັກເນາະ. ຍົກຕົວຢ່າງວ່າເຮົາຈະເພີ່ມຮູບຕົວນີ້ເຂົ້າໄປ ເຮົາກໍກົດເຂົ້າໄປທີ່ເພີ່ມເຂົ້າໄປໄດ້ເນາະ. ຫຼັງຈາກນັ້ນກໍຈະໃສ່ຄຳອະທິບາຍໄດ້. ຫຼັງຈາກເຮົາໃສ່ຂໍ້ມູນເປັນທີ່ຮຽບຮ້ອຍແລ້ວ ເຮົາກໍສາມາດກົດບັນທຶກຢູ່ດ້ານເທິງນີ້ໄດ້ເລີຍ. ກົດບັນທຶກໄປ ມັນຈະມີໂມດອລຂຶ້ນມາ ຖາມວ່າຕ້ອງການບັນທຶກແທ້ຫຼືບໍ່ເນາະ ເຮົາກໍກົດບັນທຶກໄປໄດ້ເລີຍ. ຫຼັງຈາກນັ້ນກໍຈະກົດບັນທຶກໄດ້. ໃນກໍລະນີນີ້ເນາະ ມັນບໍ່ຂຶ້ນແບບໂອໂຕ້ນີ້ ເຮົາສາມາດມາຣີເຟຣຊບາດໜຶ່ງໄດ້ ຣີເຟຣຊ ກົດປຸ່ມໝູນນີ້ເບິ່ງໄດ້ເນາະ. ຣີເຟຣຊ ແລ້ວສິນຄ້າທີ່ເຮົາໄດ້ເພີ່ມໄປກໍຈະຂຶ້ນມາເປັນທີ່ຮຽບຮ້ອຍແລ້ວ. ໃນກໍລະນີທີ່ວ່າເຮົາຢາກແກ້ໄຂ ຫຼື ລົບອີ່ຫຍັງຕ່າງໆ ເຮົາກໍສາມາດແກ້ໄຂຢູ່ໃນນີ້ໄດ້ເລີຍເນາະ. ກົດເຂົ້າມາປຸ່ມແກ້ໄຂ ກໍຈະສາມາດມາແກ້ໄຂໄດ້ ຫຼືວ່າເຮົາສາມາດຢາກລົບກໍສາມາດລົບໄດ້ເລີຍເນາະ. ອັນນີ້ຄືຈະເປັນການເພີ່ມຂໍ້ມູນຂອງສິນຄ້າເຂົ້າໄປເນາະ ຕົວນີ້ເນາະ.